ໃນວັນທີ 20 ມິຖຸນາ ປີ 2025 ນີ້, ກອງບັນຊາການທະຫານແຂວງຜົ້ງສາລີ ໄດ້ເປັນເຈົ້າພາບຈັດກອງປະຊຸມສະຫຼຸບວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ 6 ເດືອນຕົ້ນປີ ແລະ ວາງທິດທາງແຜນການ 6 ເດືອນທ້າຍປີ 2025 ໂດຍການເປັນປະທານຮ່ວມຂອງສະຫາຍພັນເອກ ວິໄລ ແພງສົມເຮືອງ ຫົວໜ້າການທະຫານກອງບັນຊາການທະຫານແຂວງຜົ້ງສາລີ, ສະຫາຍພັນເອກ ຍິນ ວັນນະສຸກ ບຸດຕະນະວົງ ຮອງຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງ, ສະຫາຍພັນໂທ ຫຸມແພງ ຄຸນສະນີອຳໄພ ຫົວໜ້າຫ້ອງການຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບແຂວງ, ມີຄະນະພັກຄະນະບັນຊາກອງບັນຊາການທະຫານແຂວງຜົ້ງສາລີ, ກອງບັນຊາການປ້ອງກັນຄວາມສະຫງົບແຂວງ, ຫົວໜ້າຫ້ອງ, ຮອງຫ້ອງ ແລະ ພະແນກການທີ່ກ່ຽວຂ້ອງສອງກຳລັງເຂົ້າຮ່ວມ. ສະຫາຍພັນໂທ ຢິວຊາງ ສຸລິວາງ ຮອງຫົວໜ້າຫ້ອງການບໍລິຫານກອງບັນຊາການທະຫານແຂວງຜົ້ງສາລີ ໄດ້ຜ່ານບົດສະຫຼຸບໄລຍະ 6 ເດືອນຜ່ານມາ ແລະ ທິດທາງ 6 ເດືອນຕໍ່ໜ້າໃຫ້ຮູ້ວ່າ ຄະນະພັກຄະນະບັນຊາສອງກຳລັງ ໄດ້ເອົາໃຈໃສ່ຍົກສູງການສຶກສາອົບຮົມການເມືອງນຳພາແນວຄິດໃຫ້ນາຍ ແລະ ພົນທະຫານ, ນາຍ ແລະ ພົນຕຳຫຼວດ ຕະຫຼອດຮອດປະຊາຊົນບັນດາເຜົ່າ ຮັບຮູ້ເຂົ້າໃຈແຈ້ງຕໍ່ແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບ, ພ້ອມກັບການຊີ້ນຳເຄື່ອນໄຫວກຳແໜ້ນສະພາບການຮອບດ້ານ ເພື່ອແກ້ໄຂປາກົດການຫຍໍ້ທໍ້ທີ່ຈະເກີດຂຶ້ນ, ເປັນເຈົ້າການປະສານສົມທົບກັບພາກສ່ວນທີ່ກ່ຽວຂ້ອງ, ເຮັດໜ້າທີ່ປ້ອງກັນການນຳພັກລັດ, ວັນບຸນສຳຄັນຕ່າງໆຂອງພັກຂອງຊາດ, ບຸນປະເພນີຂອງບັນດາເຜົ່າ, ສະຖານທີ່ສາງຄັງ, ຂອບເຂດຮັບຜິດຊອບ, ສາມາດຮັກສາໄດ້ຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍໃນສັງຄົມ. ວຽກງານເຮັດໃຫ້ສະພາບມີຄວາມສະຫງົບ, ໄດ້ຫັນພະນັກງານຫຼັກແຫຼ່ງລົງກໍ່ສ້າງຮາກຖານການເມືອງຕາມສີ່ເນື້ອໃນ ສີ່ຄາດໝາຍ ສີ່ບຸກທະລຸຂອງພັກ, ເຄື່ອນໄຫວລາດຕະເວນເຮັດໃຫ້ຮາກຖານທ້ອງຖິ່ນ, ຈຸດຫຼໍ່ແຫຼມ ແລະ ຊາຍແດນເຊື່ອມຈອດລະຫວ່າງແຂວງຕໍ່ແຂວງ ແລະ ຊາຍແດນລະຫວ່າງຊາດມີຄວາມສະຫງົບໂດຍພື້ນຖານ, ກຳແໜ້ນສະພາບການ, ໜໍ່ແໜງ, ກົນອຸບາຍຂອງອິດທິກຳລັງປໍລະປັກ ແລະ ກຸ່ມຄົນບໍ່ຫວັງດີພາຍໃນພາຍນອກ, ເອົາໃຈໃສ່ກວດກາຄົນເຂົ້າອອກເມືອງ, ຄຸ້ມຄອງຄົນຕ່າງປະເທດທີ່ເຂົ້າມາທ່ອງທ່ຽວ ແລະ ດຳເນີນທຸລະກິດຢູ່ພາຍໃນແຂວງ. ໃນກອງປະຊຸມ, ຄະນະຜູ້ແທນຂອງສອງກຳລັງ ໄດ້ປະກອບຄຳເຫັນແລກປ່ຽນບົດຮຽນ ເພື່ອປັບປຸງແກ້ໄຂດ້ານອ່ອນຂໍ້ຄົງຄ້າງຢ່າງກົງໄປກົງມາຕໍ່ບົດສະຫຼຸບ ແລະ ທິດທາງແຜນການໃຫ້ມີເນື້ອໃນຄົບຖ້ວນ ແລະ ມີຄວາມເປັນເອກະພາບ ພ້ອມກັນຈັດຕັ້ງປະຕິບັດໃນຕໍ່ໜ້າໃຫ້ມີຜົນສຳເລັດໃນແຕ່ລະໄລຍະ.